ພ້ອມດ້ວຍຜາສາດເຜິ້ງ ພ້ອມດ້ວຍຕົ້ນເງິນ ແລະຈະຕຸປັດໄຈ ໃຫ້ແດ່ພະພິກຂຸສົງ. ຂໍພະພິກຂຸສົງ ຈົ່ງຮັບເຄື່ອງຂອງໄທຍະທານ ຂອງພວກຂ້ານ້ອຍທັງຫຼາຍ ເພື່ອໃຫ້ເປັນປະໂຫຍດ ຄວາມສຸກຄວາມຈະເລີນ ໃຫ້ແກ່ພວກຂ້ານ້ອຍທັງຫຼາຍ ຕະຫຼອດການນານເທີ້ນ. ອິມິນາ ປຸນຍະກຳເມນາ ສ່ວນບຸນກຸສົນ ທີ່ພວກຂ້ານ້ອຍໄດ້ກະທຳລົງໄປ ດ້ວຍກາຍວາຈາໃຈ ເປັນຕົ້ນວ່າ ໄດ້ໃຫ້ທານ ໄດ້ຮັກສາສິນ ແລະໄດ້ຟັງທຳ ມາເທດສະໜາ ມາແລ້ວນັ້ນ ພວກໝູ່ຂ້ານ້ອຍທັງຫຼາຍ ອັນຊຶ່ງໄດ້ໝາຍມີ ຄອບຄົວພໍ່ຕູ້ບຸນຂຸຍ ແກ້ວປະເສີດ ທ້າວສຽງຂາວ ແກ້ວປະເສີດ ພໍ່ຕູ້ຄຳລາຍ ແກ້ວສົມສຸກ ພ້ອມດ້ວຍລູກເຕົ້າ ລູກຫຼານ ຍາດພີ່ນ້ອງ ທຸກໆຄົນ ໄດ້ພ້ອມກັນ ຕັ້ງກອງອັດຖະຂຶ້ນໜຶ່ງກອງ ຕົ້ນເງິນ 22 ຕົ້ນ ແລະເຄື່ອງໄທຍະທານທັງຫຼາຍ ເພື່ອອຸທິດໄປຫາ ດວງວິນຍານ ຂອງແມ່ຕູ້ບົວຄຳ ແກ້ວປະເສີດ ຜູ້ທີ່ໄດ້ລ່ວງລັບໄປແລ້ວນັ້ນ ຈົ່ງມາຮັບເອົາກຸສົນຜົນທານ ທີ່ພວກຜູ້ເປັນຜົວ ເປັນລູກ ເປັນຫຼານ ພ້ອມດ້ວຍຍາດຕິພີ່ນ້ອງທຸກຄົນ ໄດ້ອຸທິດໄປໃຫ້ ຖ້າຫາກວ່າໄດ້ມາບໍ່ແລ້ວ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າເຖິງສຸກແລ້ວ ກໍໃຫ້ໄດ້ສຸກຍິ່ງໆຕະຫຼອດໄປ ຈົນຕະຫຼາບເທົ້າ ເຂົ້າສູ່ພະນິບພານ ໃນອະນາຄົດຕະການ ເບື້ອງໜ້າດ້ວຍນັ້ນເທີ້ນ. ຍົກຂັນຂຶ້ນ